ສອງ ໜຶ່ງ ວິນງາມໆ ໂອເຄນະ. ໃນຄັ້ງນີ້ເຮົາຈະມາໃຊ້ແນວຮັບແນວຕ້ານໃນການເທຣດ ໃນການເຂົ້າອໍເດີ ເພາະວ່າທຸກໆຄັ້ງແມ່ນເຮົາໃຊ້ເທັກນິກ MACD ກໍຖືວ່າໄດ້ຜົນຫຼາຍເລີຍ. ເຮົາຈະມາເພີ່ມເທັກນິກໃນການໃຊ້ແນວຮັບແນວຕ້ານໃນການເຂົ້າອໍເດີສ້າງກຳໄລ. ມາເບິ່ງເທັກນິກການນຳໃຊ້ແນວຮັບແນວຕ້ານໄດ້ຜົນ ແລະ ໃຊ້ແນວໃດ ມາເບິ່ງກັນໄດ້. ຊ່ວງນີ້ເຂົ້າຕະຫຼາດເປັນຊ່ວງເທຣນຂາຂຶ້ນ ແຕ່ວ່າຂຶ້ນເຕັມທີ່ແລ້ວກັບຕົວແລ້ວ ເພາະສະນັ້ນໂອກາດທີ່ວ່າຈະລົງມາກໍມີເນາະ. ເພາະສະນັ້ນເນາະ ເຮົາອອກອໍເດີໄປທີ່ຫຼາຍເຕີບໜ້ອຍໜຶ່ງ ທີ່ 70 ຫຼຽນເລີຍ ອໍເດີນີ້ປາຍມັນໄປ. ການທີ່ວ່າເຮົາຈະເຂົ້າຕະຫຼາດໄດ້ ເຮົາຕ້ອງລໍຕະຫຼາດໃຫ້ດີເນາະ. ອໍເດີນີ້ຂຶ້ນມາຕ່ຳທີ່ວ່າໂຊນແນວຕ້ານພໍດີ ຂາຍລົງເລີຍ ເອົາເລີຍນະ ຂາຍເດີນເລີຍ. ເນື່ອງຈາກວ່າມັນເປັນເທຣນຂາຂຶ້ນຢູ່ ແຕ່ວ່າຂຶ້ນເຕັມທີ່ແລ້ວ ຕ່ຳເສັ້ນລາຄາຈຸດໆນີ້ ແລ້ວເກີດການກັບຕົວ ແລະ ລົງມາຍັງພຸ່ງຂຶ້ນໄປອີກ ແລະ ໃກ້ເສັ້ນລາຄາເກົ່າ ເກີດການຍໍໄສ້ໜ້ອຍໜຶ່ງ. ເພາະສະນັ້ນ ອໍເດີນີ້ເຮົາກໍຕາມຂາຍ ໂອກາດທີ່ວ່າມັນຈະກັບຕົວລົງມານີ້ກໍສູງເນາະ. ໂອກາດທີ່ວ່າຈະໄຊເວຢູ່ແຖວໆນີ້ນີ້ສູງເລີຍ. ມີລຸ້ນແລ້ວ ອໍເດີນີ້ເນາະ ໄປທີ່ 70 ຫຼຽນ ກັບຕົວມາຢ່າງສວຍງາມ ສອງ ໜຶ່ງ ວິນງາມໆ ໂອເຄນະ. ຈັດໄປໜຶ່ງອໍເດີເລີຍເນາະ. ເມື່ອກີ້ມາທີ່ 370 ເນາະ 370 ຕອນນີ້ຂຶ້ນມາ 436 ແລ້ວ ກໍຖືວ່າມີກຳໄລມາ 60 ປາຍ 60 ປາຍລະ. ໂອເຄ ອໍເດີນີ້ໄປທີ່ 36 ຫຼຽນເນາະ ເອົາປາຍມັນໄປ 36 ຫຼຽນ ເປົ້າໝາຍກຳໄລຂອງເຮົາ. ໂຊນທີ່ວ່າຕ່ຳແນວຮັບພໍດີອີກເນາະ ແນວຮັບພໍດີອີກ ເທຣນຂາຂຶ້ນຕ່ຳແນວຮັບ ຊື້ຂຶ້ນໄປ. ການທີ່ວ່າມັນຈະຕ່ຳແນວຮັບ ແລ້ວໂອກາດທີ່ວ່າຈະເຂົ້າໄຊເວນີ້ສູງຢູ່ເດ້. ຄວາມສ່ຽງຂອງມັນຕອນນີ້ຄື MACD ມັນຕັດລົງມາແດງໜ້ອຍໜຶ່ງຫັ້ນແຫຼະ. ເອົາ ຢ້ານມັນຈະທະລຸເນາະ. ຖ້າວ່າມັນທະລຸມາບໍ່ໄກ ກໍໂອກາດຈະກັບຂຶ້ນໄປກໍມີຢູ່. ມາ ອໍເດີນີ້ຖືວ່າມີລຸ້ນເນາະ ອໍເດີທີສອງ. ຖ້າວ່າບໍ່ວິນ ເຮົາກໍຈະໄປອີກໜຶ່ງອໍເດີ ເນື່ອງຈາກວ່າເຮົາກໍຍັງມີກຳໄລຢູ່ເນາະ. ຕອນນີ້ກຳໄລຢູ່ ເມື່ອກີ້ມີກຳໄລຢູ່ທີ່ ໂອ້ ກັບຂຶ້ນໄປແລ້ວ ນາໆໆໆ ກັບຂຶ້ນໄປແລ້ວ. ໂອກາດທີ່ຈະວິນສູງ ກັບຂຶ້ນໄປອີກ ໜຶ່ງ ສອງ ໂອເຄ ວິນສອງອໍເດີເນາະ ສອງອໍເດີ ກໍກຳໄລມາແລ້ວເນາະ. ຈາກ 370 ຕອນນີ້ 470 ປາຍແລ້ວ ກໍຖືວ່າເຮົາມີກຳໄລ 100 ຫຼຽນເນາະ 100 ຫຼຽນ ຈາກການອອກພຽງແຕ່ສອງອໍເດີ. ມາເອົາຊ່ວງນີ້ກໍຖືວ່າເປັນຊ່ວງທີ່ວ່າຊ່ວງເທຣນຂາຂຶ້ນ ແຕ່ວ່າມັນຈະພັກຕົວຊ່ວງໄຊເວກ່ອນ ເຮົາຈຶ່ງອອກອໍເດີຕາມໄດ້ເນາະ. ການທີ່ວ່າຈະອອກອໍເດີໃນຊ່ວງໄຊເວນີ້ ເຮົາຕ້ອງເບິ່ງແນວຮັບກັບແນວຕ້ານໃຫ້ດີເນາະ ແນວຮັບແນວຕ້ານໃຫ້ດີ. MACD ນີ້ກໍໃຊ້ໄດ້ຊ່ວງທີ່ວ່າມັນເປັນເທຣນ ແຕ່ວ່າຊ່ວງໄຊເວນີ້ເຮົາຕ້ອງໃຊ້ແນວຮັບກັບແນວຕ້ານເນາະ ໃນການເຂົ້າອໍເດີເດີ. ເພາະສະນັ້ນເນາະ ທຸກຄົນລອງເອົາໄປສຶກສາ ລອງເອົາໄປຝຶກຊ້ອມເບິ່ງ MACD ກໍດີ ຫຼືວ່າແນວຮັບແນວຕ້ານກໍດີຄືກັນ ມີໂອກາດສ້າງກຳໄລໄດ້. ໂອເຄ ແລ້ວພົບກັນໃໝ່ເນາະ. ຢ່າລືມ ການລົງທຶນມີຄວາມສ່ຽງ ສຶກສາໃຫ້ດີກ່ອນລົງທຶນ.